ຫິວອີກແລ້ວ ຫິວອີກແລ້ວ ລູກຊາຍກະຫິວ ຫິວ ແມ່ກະຫິວຄືກັນ ແຕ່ວ່າແມ່ກິນບໍ່ທັນໄດ້ ຊິມາເຮັດຍຳໃຫ້ລູກຊາຍກິນ ຍຳໝີ່ໄວໆ ແຊບໆ ເພາະວ່າເຈົ້າຂອງມັກກິນ. ກ່ອນອື່ນເຮົາກະເອົານ້ຳມາຄ້າງ ແລ້ວກະເອົາຜັກມາລ້າງເນາະ ຜັກໜ່ວຍບັກໃຫຍ່ໆ ເກັບມາຈາກສວນຫຼັງບ້ານ ລ້າງຜັກຊູ ລ້າງໝາກຖົ່ວ ໝາກຖົ່ວກະເຫຼືອໜ້ອຍໜຶ່ງ ລ້າງຫອມໃຫຍ່ ລ້າງຫອມແດງ ລ້າງແລ້ວກະລ້າງອີກ ນ້ຳທີສອງທີສາມ ລ້າງຖ້າໄປລ້າງຖ້າມາ ຊາມນ້ຳເພິ່ນຊິຟົດ. ຈາກນັ້ນເຮົາກະນຳຫອມໄປຊອຍ ຫອມແດງ ນຳຫອມໃຫຍ່ ນຳໝາກພິກ ກຽມເຄື່ອງຊິຍຳເຮົາເລີຍ. ໂຕນີ້ໝາກພິກເຮົາກະຊິໃສ່ແຕ່ສາມເມັດ ເພາະວ່າລູກຊາຍເພິ່ນກະບໍ່ກິນເຜັດປານໃດ. ຈາກນັ້ນເຮົາກະນຳຜັກໄປລວກ ລວກແລ້ວເຮົາກະແກະເຄື່ອງປຸງຂອງເພິ່ນໃສ່ ໃສ່ນ້ຳຕານເພີ່ມໜ້ອຍໜຶ່ງ ນ້ຳປາເພີ່ມໜ້ອຍໜຶ່ງ. ໂຕນີ້ເຮົາຊິໄດ້ລູກຊີ້ນປາໃສ່ນຳ ລູກຊີ້ນປາຂອງເຮົາໂຕນີ້ສັ່ງຕົງຈາກພະນົມເປັນເລີຍ. ໃສ່ໝີ່ແລ້ວ ແລ້ວກະລືມໃສ່ໝາກນາວ ກະເລີຍເອົາໝາກນາວມາບີບໃສ່ນຳຫຼັງ. ຫຼັງຈາກປາສຸກແລ້ວ ເຮົາກະຖອກໃສ່ໝີ່ ແລ້ວເຮົາກະມາຄົນໆກັນເລີຍ. ຄົນນຳຖ່າຍນຳກະຊິບໍ່ຖະໜັດປານໃດ ແຕ່ວ່າເຮົາຄົນແລ້ວແຫຼະ ຖ່າຍໃຫ້ເບິ່ງ. ຄລິບຂອງເຮົາກະຊິບໍ່ຍາວປານໃດ. ຂອບໃຈຄົນທີ່ເບິ່ງຄລິບເຮົາຈົນຈົບເດີ້.